ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳຄືນນະ. ຕອນນີ້ກະຕີ 1 35 ນາທີແລ້ວທຸກຄົນ. ເຮົາຊິໄດ້ໄປໄຕ່ຕາກັບພານທອງ. ເປັນຈັ່ງໃດພານທອງ? ພ້ອມແລ້ວບໍ່? ພ້ອມແລ້ວ. ພ້ອມແລ້ວ. ພ້ອມແລ້ວກໍລຸຍໄປ. ລຸຍໄດ. ເຈົ້າຢູ່ທັບຄົນດຽວເດີເຈົ້າເດີ. ນັ່ງຖ້ານີ້ແຫຼະ. ຢາກໃຫ້ເພິ່ນໄປນຳຢູ່ທຸກຄົນ ແຕ່ວ່າເຮືອມັນໄປບໍ່ໄດ້ ເຮືອນ້ອຍໆເນາະ. ຄັນຄືຢູ່ເຊນີ້ ໄປໄດ້ຮອດຫ້າຄົນ 10 ຄົນ. ແມ່ນ ມັນໃຫຍ່ອີ່ຫຼີເນາະ. 10 ຄົນນີ້ໄປບໍ່ໄດ້ເດ້ ເຮືອຢູ່ເຊຫະ. ໄດ້. ເປັນຫຍັງຈັ່ງວ່າໄປບໍ່ໄດ້? ບ່າວສັນຍານີ້ຕິ ຊິພາຍບໍ່ໄດ້ ທຸກຄົນເອີຍ. ໄມ້ພາຍບໍ່ຫຼາຍ ບໍ່ແມ່ນຫຍັງດອກ ພາຍຫຼາຍຄົນມັນກໍສຽງດັງຕຸ່ມຕຽມ ຕຸ່ມຕຽມເນາະ. ລົງມາແລ້ວທຸກຄົນ ຮອດເຮືອຮອດແພແລ້ວນະ. ມີແຕ່ເຮົາຊິລ່ອງໄປເລື້ອຍໆກັບພານທອງທຸກຄົນ. ພຸ້ນແຫຼະ ລ່ອງຂຶ້ນທາງວັງອ້າຍແທ້ວພຸ້ນແຫຼະທຸກຄົນນະ. ລົງແລ້ວບາດນີ້ ໄປທຸກຄົນ ໄປລຸ້ນນຳກັນວ່າຊິເປັນຈັ່ງໃດນະ. ໂອ້ຍ ບໍ່ທັນ ເສຍດາຍແຮງທຸກຄົນ. ບັກທອກໂຕບັກໃຫຍ່ນີ້ມັນຂ້າມນ້ຳ ບ່າວສັນຍາພາຍເຮືອບໍ່ທັນທຸກຄົນ. ເປັນຫຍັງຈັ່ງວ່າບໍ່ທັນ? ເຮົາຄາຄອນໄມ້ບັກໃຫຍ່ເລີຍທຸກຄົນເອີຍ. ໄປຮອດຫັ້ນມັນຢຸດຈຶກເລີຍໃນຄອນໄມ້ຫັ້ນ. ລົງໄປຍູ້ເຮືອອີກບໍ່ທັນຊ້ຳທຸກຄົນເອີຍ. ພາດໄປແຫຼະ. ຂາກັບບາດນີ້ທຸກຄົນ ໄປລຸ້ນນຳກັນໃໝ່ນະ. ເສຍດາຍແຮງທຸກຄົນເອີຍ. ມາຮອດທັບແລ້ວ ໂອ້ຍ ມັນຕົ້ນນ້ຳສັກກະດັງຄ່ອມໂລດ. ນ້ຳເຜືອດນີ້ ໂອ້ຍ ບໍ່ໃຫ້ຖາມທຸກຄົນເອີຍ. ບ່າວສັນຍາພາຍເຮືອຊັດໃສ່ຊັດໃສ່ ສຸດທ້າຍໄປຄາຄອນ ຄອນມັນຢູ່ຄິ່ງໜຶ່ງບາດນີ້ ເຮືອແລ່ນຜ່ານພໍດີ ຢູ່ກໍໂຕຫວ່າງກາງ ໄປກໍໄປບໍ່ໄດ້ ຊິຖອຍກໍຖອຍບໍ່ໄດ້ທຸກຄົນ. ໂອ້ຍ ຜິດໃຈແຮງເລີຍລໍນະ. ຮອບໜ້າທຸກຄົນ ອາດຈະທັນນະ ບັກເວີໂຕນີ້ໃຫຍ່ໆທຸກຄົນເອີຍ. ມີແຕ່ຊິພັກຜ່ອນກ່ອນເລັກນ້ອຍນະ. ແຈ້ງແລ້ວທຸກຄົນເອີຍ ບາດນີ້ ບ່າວສັນຍາວ່າຊິໄປຕໍ່ໄກ່ ບໍ່ໄປແລ້ວທຸກຄົນ. ເປັນຫຍັງຈັ່ງວ່າບໍ່ໄປ? ມັນບໍ່ມີອາວຸດ ມີແຕ່ຄື້ນທຸກຄົນ. ມັນຕໍ່ມັນກໍບໍ່ຢາກເຂົ້ານະ ມັນບໍ່ຢາກເຕະຄື້ນ ຄື້ນເຮົາບໍ່ໝານ. ພຸ້ນແຫຼະ ຖ້າໄປຖຽງນານ້ອຍພຸ້ນແຫຼະທຸກຄົນເອີຍ. ຖ້າພານທອງ ພານທອງເພິ່ນໄປຍິງນົກກິນອັນໝາກໄມ້ ຫຼືວ່າເພິ່ນເລາະໄປເລີຍ ເພິ່ນວ່າພໍໄດ້ກິນເຊົ້າ ກໍວ່າແມ່ນນະ. ປືນລົມກໍຍິງກໍຍິງບໍ່ຖືກ ສູນມັນໄປແຫຼະ ເພິ່ນປັບກໍປັບບໍ່ເປັນທຸກຄົນ. ຄັນວ່າພານຮຽງມານີ້ ຍັງວ່າພານຮຽງປັບໄດ້. ບ່າວສັນຍາຄິດວ່າຢາກຖາມເພິ່ນຢູ່ຕອນມາຫັ້ນວ່າ ເຈົ້າປັບເປັນຢູ່ບໍ່ຫັ້ນນະ. ຄັນວ່າປັບບໍ່ເປັນແລ້ວຊິບໍ່ຖື ບໍ່ໄປ ຊິບໍ່ເອົາມາເນາະ. ແມ່ນ ເອົາມາແບບນີ້ແຫຼະ ນົກຈໍໆກໍຍິງບໍ່ຖືກນີ້ກໍໂຢ ກໍຂີ້ຄ້ານກັນແຫຼະທຸກຄົນເອີຍ. ເມື່ອຍພາຍຂຶ້ນມາເນາະ. ແມ່ນ ໜັງເຂົ້າບໍ່? ໂອ້ ຜູ້ໃດເຕັມຫວດເລີຍ ເຕັມຫວດ. ໂອ້ ນີ້ແຫຼະ ເຮົາເອົາໄວ້ກິນຢູ່ເທິງພູອາເລົານີ້. ໜຶ້ງເຜື່ອໄວ້ກໍດີເນາະ ໜຶ້ງເຜື່ອໄວ້ກໍດີ. ທາງໄກ່ບ່າວສັນຍານີ້ກະເງົາໆ ທຸກຄົນເອີຍ. ໂອ້ ເພິ່ນກໍຄືຊິຢາກຮ້າຍຜູ້ເຈົ້າໃນມື້ວານນີ້ ໄກ່ປ່າເຂົ້າມາກັບຜູ້ເຈົ້າເຮັດຫຍັງກໍບໍ່ໄດ້. ໂອ້ຍ ຂຶ້ນອາຍເລີຍທຸກຄົນ. ແລ້ວເຮົາຊິໄດ້ແນວອັດບາດນີ້ ໃສ່ຖົງຢາງເດ້. ຖົງຢາງບໍ່? ເອົາຖົງຢາງມັນມາອັດດູ. ບໍ່ໄດ້ເປື້ອນຕິ? ລ້າງ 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 ລ້າງ. ມັນຂຶ້ນອາຍແລ້ວມັນຫົ່ມ ພໍມັນຫົ່ມ ພັບໆມາໃສ່. ໜຶ້ງເຜື່ອມື້ແລງເລີຍ ໜຶ້ງເຜື່ອມື້ແລງເລີຍເນາະ. ແມ່ນ ຖ້າເຮົາໄດ້ຂຶ້ນພູອາເລົານີ້ມັນຍັງຍາກໄດ໋. ອາຫານນ້ຳກິນນ້ຳໃຊ້ນີ້ມັນກໍຢາກລຳບາກແດ່ນະທຸກຄົນ. ພານທອງມາແລ້ວທຸກຄົນເອີຍ. ໄປຕໍ່ກໍບໍ່ໄດ້ເນາະພານທອງ. ໂອ້ຍ ເປັນຈັ່ງໃດເດ້? ຂ້ອຍວ່າຄັນມີອີແກັບນີ້ຂ້ອຍໄດ້ໄດ໋ ເຈົ້າເຊື່ອບໍ່ແຫຼະ? ແມ່ນ ເພາະວ່າໄກ່ມັນເຂົ້າດີ. ໄກ່ເຂົ້າດີແຖວນີ້ ໄກ່ໂຕນີ້ຕີດີ ໄກ່ໂຕນີ້. ໂຕໃດ? ໂຕຂ້ອຍຕໍ່ມັນກັບມາອັນ ແປ້ງໆໆໆໂລດບໍ່? ໂອ້ຍ ໂອ້ ບິນປືໃສ່ເຈົ້າໂລດ. ໃຊ້ອາຫານເຮົາຫຍັງ? ອັນເກົ່ານີ້ ອັນເກົ່ານີ້ແຫຼະ ບໍ່ໄດ້ອີສັງ ກະລອກອັນເກົ່າທຸກຄົນ. ໂອ້ຍ ມາ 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 ມາກິນໄດ້ພານ ມາກິນເຂົ້າກິນນ້ຳ ແລ້ວກະເດີນທາງຕໍ່ນະ. ພຸ້ນແຫຼະ ຖຽງນານ້ອຍພຸ້ນແຫຼະ. ມາທຸກຄົນ ກິນເຂົ້ານຳກັນ. ຕົ້ມກະຮອກອັນເກົ່ານີ້ແຫຼະທຸກຄົນເອີຍ. ໄປໄດ້ນະພານ ກິນແລ້ວຊິໄປທາງໃດ? ເດີນທາງຕໍ່ໄປຖຽງນານ້ອຍເຮົາພຸ້ນນະ. ນອນຖຽງນານ້ອຍກ່ອນບໍ່ ຫຼືວ່າຊິນອນພູອາເລົາເລີຍ? ເຮົານອນພູອາເລົາ ນອນພູອາເລົາ ເພາະວ່າເຮົາຊິໄປເຮັດພາລະກິດເຮົາໃຫ້ມັນແລ້ວ. ແມ່ນ ຜູ້ນີ້ວ່າຊິໄປນອນຕົ້ນໝາກພັບໄດ໋. ໄປ ນາຍພານສົ່ງ ໄປທາງໃດກໍໄປໄດ້ມື້ແລງນີ້ ມື້ແລງນີ້ໃດ ບໍ່ນອນທັບໄດ້ມື້ແລງນີ້ ບໍ່ນອນທັບບໍ່? ບໍ່ແລ້ວ. ອໍ ຫາຂຶ້ນຕົ້ນໝາກໄມ້ກ່ອນ ຂຶ້ນຕົ້ນໝາກໄມ້ ຢູ່ຕົ້ນໝາກພັບເດີເຈົ້າເດີ ມື້ແລງເດີ. ໄດ້ ໄດ້ ໄດ້. ກິນເຂົ້າກິນນ້ຳແລ້ວ ກະກຽມສະບຽງອາຫານ ເຄື່ອງຂອງ ພຸ້ນແຫຼະ ຈະຍ້າຍທີ່ພັກກ່ອນທຸກຄົນບາດນີ້. ໃສ່ໃນພານເອົາໝົດແລ້ວບໍ່ຂອງເຈົ້າ? ເກັບ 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 ເກັບ. ເພື່ອນນີ້ໃສ່ນີ້ບ່ອນດຽວແລ້ວເນາະ. ໄປລຸຍ ບາດນີ້ ຍ້າຍທີ່ພັກໃໝ່. ເປັນຈັ່ງໃດຫຳ? ໂອ້ ບາດດຽວຄືກັນ. ຊິຮອດຖຽງນານ້ອຍແຫຼະທຸກຄົນ ຍັງອີກບໍ່ໄກນະ ກໍຮອດແລ້ວແຫຼະ. ມີແຮງທຸກຄົນ ຮອດຖຽງນານ້ອຍແລ້ວບາດນີ້. ໂອ້ຍ ເພື່ອຊິຮອດພີ້ ໃຊ້ເວລາ 40 ນາທີທຸກຄົນ ພານທອງເພິ່ນວ່ານະ. ເພິ່ນເບິ່ງໂທລະສັບເພິ່ນ ເພິ່ນໄປຄົນດຽວກໍຍັງຊ້າທຸກຄົນ ບ່າວສັນຍາຍັງວ່າໄປສອງຄົນນະ ຢາກຕຳກົ້ນເພິ່ນຕະຫຼອດ. ປາດໂທ້ ໝູອອກມາຫຼິ້ນຫຼາຍຂະໜາດທຸກຄົນ ແຖວຖຽງນານ້ອຍນີ້ ຕາມຖະໜົນຫົນທາງນີ້ ບໍ່ໃຫ້ເວົ້າເລີຍນະ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍ ຂຶ້ນມາເທື່ອແລກເນາະ ຍັງບໍ່ທັນໄດ້ຊິນ. ແມ່ນ ອີກຈັກເທື່ອໜຶ່ງສອງເທື່ອຄືຊິໄຄແດ່ ໄຄແດ່. ຈາກນີ້ໄປຫາເຊກໍຍັງໄກເຕີບໃດ໋. ຍັງໄກບໍ່? ຍັງແຕ່ນີ້ໄປຫາບ່ອນເຮົານອນຄືນນີ້ຫັ້ນແຫຼະ. ມື້ໃດເຮົາຊິໄປ? ປະມານວ່າອີກສອງສາມວັນ. ອີກສອງສາມວັນເນາະ. ແມ່ນ ເວລາ ຊິພັກຢູ່ນີ້ອີກຄືນໜຶ່ງບໍ່? ແມ່ນ ຊິພັກໃນຄືນໜຶ່ງ ພັກຢູ່ຖຽງນານ້ອຍເນາະ. ມື້ອື່ນນີ້ພັກຢູ່ເທິງຄົວລາວ ເພາະວ່າຢ້ານມັນບໍ່ແລ້ວກະຕ໊ອບ. ແມ່ນ ໆ ນັ່ງເຊົາເມື່ອຍ ນັ່ງເຊົາມຶນກ່ອນທຸກຄົນ. ຈັກໜ້ອຍເຮົາກໍຊິໄດ້ເດີນທາງໄປຫາຢາມກັບ ບາງທີກໍຊິຂຶ້ນກ່ອນທຸກຄົນເອີຍ ໄປຫາຕໍ່ໄກ່ຖ້າພານທອງນະ ຢູ່ເທິງພູລາວພຸ້ນ. ໜາວແຮງອີ່ຫຼີ. ມື້ແລງນີ້ຊິໄປຫານັ່ງຕົ້ນໝາກໄມ້ ໃຫ້ພານທອງໄປສົ່ງ. ມາທຸກຄົນກິນເຂົ້ານຳກັນ. ລາບກະຮອກ ກະຮອກແດງ. ໂອ້ຍ ໄດ້ເທົ່ານີ້ບໍ່ ຂອງກິນຫະ ບໍ່ໄດ້ຜ່ານ. ແຊບໄດ້. ເອົາຄົນໃໝ່ມາເປັນແບບນີ້ເລີຍເນາະ. ແຕ່ເກົ່າວ່າຊິຕ້ອນຮັບນ້ອງໃໝ່. ມື້ແລງກ່ອນ ມື້ຄືນນີ້ມັນຂ້າມນ້ຳກ່ອນ ຄັນເຮືອເຮົາບໍ່ຕິດໄມ້ຫັ້ນ ໂອ້ຍ ຮຽບຮ້ອຍ ຮຽບຮ້ອຍ. ເອົາ ທຸກຄົນກິນເຂົ້າ ຫຼັງຈາກກິນເຂົ້າແລ້ວ ເຮົາກໍຊິໄດ້ໄປຫາຢາມແຫ້ວ ຢາມກັບດັກພານທອງ ຍ້ອນວ່າເພິ່ນໃຫ້ກໍມີ ພັນມື້ຄືນນີ້ ພັນວ່າເພິ່ນນອນຢູ່. ອຸ້ຍ ເພິ່ນວ່າແດດ ຫິວນ້ຳກໍຫິວ. ສົງໄສແລ້ວ ຮຽບຮ້ອຍແລ້ວກໍບໍ່ຈັກ. ວ່າຊິຂຶ້ນຫຼັງພູ ບໍ່ໄດ້ຂຶ້ນທຸກຄົນເອີຍ ຊິໄປຫາຕໍ່ໄກ່ນີ້ແຫຼະ ຕໍ່ແຖວບໍລິເວນພູມັນນີ້ແຫຼະທຸກຄົນເອີຍ ບ່ອນມັນຄັນຫຼາຍໆນີ້ແຫຼະ. ຮອດຕົ້ນໝາກພັບແລ້ວທຸກຄົນ ໃຫ້ພານທອງຍ່າງກ່ອນນະ ເພາະວ່າເພິ່ນໃສ່ກັບດັກທາງນີ້ເລີຍ ເພິ່ນໃສ່. ນີ້ກັບດັກເພິ່ນທຸກຄົນ ມັນບໍ່ທຳງານຊ້ຳນະ. ໄປ ມີແຕ່ວ່າກັບຄືນທຸກຄົນເອີຍ. ເຮົາປັກຄືນໄກ່ສຳເລັດເສັດສິ້ນແລ້ວທຸກຄົນ. ໝ່ອງນີ້ເຮົາຈະມັດໄກ່ນະ ໝ່ອງນີ້ມັດໄກ່ເຮົາ ນີ້ຄືນເຕັມໝົດເລີຍ ບ່າວສັນຍາປັກ. ເຮົາກໍຊິຢູ່ບໍລິເວນນີ້ແຫຼະທຸກຄົນ ບໍລິເວນທີ່ໃກ້ກັບໄກ່ເຮົາກໍວ່າແມ່ນນະ. ຕໍ່ຢູ່ພຸ້ນບໍ່ໄດ້ ເຮົາມາປ່ຽນເບິ່ງທາງນີ້ອີກນະທຸກຄົນ. ເພາະວ່າທາງນັ້ນມັນບໍ່ເຂົ້າ ອີກຢ່າງເຮົາກໍຕໍ່ໃນແປ້ນນະ. ເຮົາຊິມາຕໍ່ເບິ່ງທາງນີ້ ລອງເບິ່ງ. ຕໍ່ແລ້ວທຸກຄົນ ບາດນີ້ລໍລຸ້ນກັນນະ. ເພາະວ່າເຮົາຕໍ່ແຖວດ່ານນີ້ມັນບໍ່ຢາກເຂົ້ານະທຸກຄົນ ບໍ່ຄືຢູ່ໃນດົງ. ໃນດ່ານນີ້ມັນບໍ່ມີນ້ຳ ແລະໄກ່ບໍ່ຢາກຢູ່. ແຕ່ວ່າກະເທີນວ່າມາແລ້ວກໍຕໍ່ໄປເລີຍທຸກຄົນເອີຍ. ຄ່ຳແລ້ວທຸກຄົນເອີຍ ບາດນີ້ຢູ່ຄືເກົ່າ. ໂອ້ຍ ໄປຕໍ່ກໍບໍ່ໄດ້ທຸກຄົນ. ໄກ່ປ່າມາແລ້ວ ຈັ່ງວ່າບໍ່ເຫັນໄກ່ປ່າ ໄກ່ປ່າຢູ່ເທິງພຸ້ນ ໄກ່ປ່າຢູ່ກັບພຸ້ນ. ຄືວ່າແລ້ວມັນຢູ່ຫຼຸບທຸກຄົນ ມັນບໍ່ເຫັນໄກ່ປ່າ ຄັນເຫັນໄກ່ປ່າ. ຄ່ຳແລ້ວທຸກຄົນເອີຍ ບາດນີ້ ບໍ່ຮູ້ວ່າທີມງານເຂົາເຈົ້າກັບແລ້ວຫຼືຍັງນະ. ບ່າວສັນຍາເພື່ອຮອດທັບນີ້ກໍມືດເລີຍນະ. ຈາກນີ້ໄປນີ້ກໍຫຼັກປາຍທຸກຄົນ. ໂອ້ ໝານເນາະເຈົ້າເນາະ. ໝານແລ້ວ ບ່າວສັນຍາເອີຍ. ໂອ້ຍ ທຸກຄົນເອີຍ ເບິ່ງນີ້ໄກ່ພັນທອງ ຄິດວ່າຊິບໍ່ໝານ ໝານພໍແລ້ວ ໄກ່ລາວກໍໄດ້. ຂອງແທ້ ຂອງແທ້. ປ່ຽນບໍ່ກັບໄກ່ຂ້ອຍ ປ່ຽນບໍ່? ປ່ຽນບໍ່ແຫຼະ? ໂອ້ ບໍ່ຫານປ່ຽນກັບເຈົ້າຫຼອກ. ເປັນໃດ? ໄກ່ເຈົ້າງາມ ຂ້ອຍຢາກໄດ້ຢູ່ໄກ່ເຈົ້າ ເຈົ້າບໍ່ປ່ຽນເດ້. ປ່ຽນເທິງໄກ່ປ່າພ້ອມໄດ໋ ຊິປ່ຽນ. ໂອ້ ໝານອີ່ຫຼີເນາະ. ໝານແລ້ວ ມາເຕະຈັກເທື່ອນາຍພານອັນນີ້ຫະ? ມັນເຕະຜູ້ທີສາມເທື່ອ. ສາມເທື່ອພຸ້ນ. ແມ່ນ ໄກ່ເຂົ້າມາຫາຜູ້ທີສອງໂຕ. ໂອ້ ເຂົ້າມາທາງຫຼັງຂ້ອຍໂຕໜຶ່ງ ໂຕນີ້ຫາເຂົ້າມາຜູ້ທີສາມເທື່ອ ເທື່ອທີສາມຈັ່ງໄດ້. ເຂົ້າມາສອງເທື່ອນະ ແຕ່ວ່າມັນເຕະສາມເທື່ອ. ຄັກອີ່ຫຼີ. ເຕະເທື່ອແລກຫາ ມັນບິນອອກໄປ ບັດນີ້ມັນຕື່ນ. ມັນຕື່ນ. ແມ່ນ ເຂົ້າມາເທື່ອທີສອງ ເທື່ອທີສາມຈັ່ງໄດ້ ເຕະ ຮຽບຮ້ອຍ. ແມ່ນ. ໂອ້ ໃຊ້ຄື້ນ ອັນນີ້ບໍ່ຄື້ນຫະ ຄື້ນໃໝ່. ບັດຄື້ນໃຫ້ຂ້ອຍຊະ ມັນຂີ້ສວຍແທ້. ມັນບໍ່ໄດ້ຂີ້ສວຍ ມັນບໍ່ໄດ້ເຕະກັນຈັກເທື່ອແມ່ນບໍ່? ແມ່ນ. ຖ້າວ່າມັນເຕະກັນກໍຊິຮຽບຮ້ອຍເນາະ. ຖ້າມັນເຕະກັນມັນກໍຮຽບຮ້ອຍ. ມີແຕ່ພະຍາຍາມ ເຮົາກະ ຄືວ່າໄກ່ແຖວນີ້ເຂົາກໍບໍ່ເຄີຍຕໍ່ ໜຶ່ງມາມັນກໍບໍ່ເຄີຍເຫັນຄົນ ບໍ່ຄືໄກ່ແຖວໄຮ່ນາຕາກ້າເຮົາເນາະ. ແມ່ນ. ເຮົາໄປຕໍ່ນີ້ ເຮົາປັກຄືນທີນີ້ ມັນກໍຊິເຕະກັນ. ຄືໄກ່ແນວນີ້ມັນບໍ່ເຄີຍເຫັນ ຄືເດັກກັບເຊືອກແນວນີ້ ມັນກໍຢາກຕື່ນໆແດ່ຫັ້ນນະ. ເຮົາຕ້ອງປັກເຊື່ອງໆມັນໄວ້. ໄກ່ເຈົ້າ ເຈົ້າໄດ້ຈັກໂຕລະໄກ່ປ່າ? ສາມ. ສາມ. ແມ່ນ. ບໍ່ໄດ້ນີ້ຈັກເທື່ອ? ບໍ່ໄດ້ກໍປະມານສາມນີ້ແຫຼະ. ສາມ. ແຕ່ໄກ່ຂ້ອຍຫັ້ນໄດ້ໂຕໜຶ່ງ. ໂອ້ ເຈົ້າຈັດໃຫ້. ແຕ່ຂ້ອຍໄປເອງຫັ້ນເຂົ້າຫົກ. ບໍ່ໄດ້ຈັກໂຕ. ມັນບໍ່ຂີ້ສວຍບໍ່ນາຍພານໄປຊິ? ບໍ່ເປັນຫຍັງ. ບໍ່ເປັນຫຍັງ. ໄກ່ຂ້ອຍກໍຍິງ ຂ້ອຍຍິງສອງເທື່ອແລ້ວເດ້. ແຕ່ບໍ່ຖືກ. ແມ່ນ. ຂ້ອຍບໍ່ເຄີຍຍິງເລີຍ ມີແຕ່ມັນອອກໄປເອງ. ສາມ ຂ້ອຍຍິງສາມເທື່ອ. ໄກ່ຂ້ອຍ ຂ້ອຍຍິງບໍ່ຖືກ. ຄັກໆໆ ເອົ້າ ບືນເຈົ້າຄ່ອຍຊິແກ້ມືໃໝ່. ໂອເຄ ໂອເຄ. ມາທຸກຄົນກິນເຂົ້າ. ໂອ້ຍ ໄດ້ໄກ່ກໍບໍ່ໄດ້ກິນທຸກຄົນເອີຍ. ລຳບາກ ລຳບາກໄປໄດ້ ມື້ອື່ນຢ່າໄປຕໍ່ມັນເດີ ຄັນເປັນອັນນີ້. ຕໍ່ມາບໍ່ໄດ້ກິນບໍ່? ບໍ່ ຄັນເຈົ້າກິນ ພັນທອງກິນ ກິນນຳກັນ ຊຸດໜ້າເຮົາຊິບໍ່ໄດ້ມານຳກັນໃດ. ແມ່ນ. ກໍເລີຍວ່າ ໃຫ້ມັນໄດ້ນົກຈັກສອງໂຕທຸກຄົນ. ມີແຕ່ວ່າອົດກ່ອນເນາະ. ຜູ້ໜຶ່ງ ສອງຄົນໃຫ້ກິນນົກ ຜູ້ໜຶ່ງກິນໄກ່ ແບບຊັ້ນຄືຢູ່. ແມ່ນ ໆ. ນີ້ແຫຼະອາຫານແລງໆທຸກຄົນ. ໂອ້ຍ ເປັນໃດພັນທອງ ແຊບບໍ່? ແຊບແລ້ວ ແຈ່ວເມຍຕຳ. ແຈ່ວເມຍຕຳທຸກຄົນ. ເຮົາເມຍບໍ່ໄດ້ຕຳ. ໄດ້ແລ້ວບໍ່ລະຫະ? ຊິກິນເຂົ້າກັບກາເຟດີກວ່າໄດ໋ ເປັນອັນນີ້. ວ່ານ້ຳຍັງຮ້ອນຢູ່ບໍ່? ເຢັນລະ ເຢັນລະ. ມາທຸກຄົນ ມາກິນເຂົ້ານຳກັນ ກິນແຈ່ວນະ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ພັກຜ່ອນກ່ອນນະ ເມື່ອຍເພຍທຸກຄົນ. ໄປຫາຕໍ່ໄກ່ໃນໃສກໍບໍ່ໄດ້ ມື້ອື່ນບ່າວສັນຍາຊິຕໍ່ໃຫ້ມັນໄດ້ນະ. ອາຍໝູ່ລະທຸກຄົນ ແລ້ວກໍອາຍທຸກຄົນເລີຍທີ່ມານຳກັນ ກໍວ່າແມ່ນນະ ຫົກເທື່ອໄກ່ເຂົ້າບໍ່ໄດ້ຈັກເທື່ອເລີຍທຸກຄົນເອີຍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.